ຜູ້ເອື້ອຍນ້ອງສອງພໍ່ແບບວ່າ ຢູ່ລອງ ຢູ່ນີ້ກ່ອນ ແຕ່ວ່າຢູ່ນັ້ນນະ ລາວຢ້ານ ແມ່ຂ້ອຍຢ້ານຢູ່ຜູ້ດຽວ. ເມືອພຸ້ນຫັ້ນບໍ່? ນ້ຳກໍບໍ່ມີ ຫຍັງກໍບໍ່ມີເລີຍຢູ່ນັ້ນນະ. ແລ້ວຄືນນີ້ ອັນ ລາວນອນຢູ່ພີ້ລະຫວາ? ໂດຍ. ລາວນອນຢູ່ໃສຊະ? ນອນຢູ່ອັນເຮືອນນັ້ນບໍ່? ນອນເຮືອນສາລາ ນອນເຮືອນນີ້ ຫຼືວ່ານອນເຮືອນຮ້າງອັນເກົ່າແລ້ວນີ້? ໂດຍ. ຮະ? ຂ້ອຍຍັງບໍ່ຮູ້ ຂ້ອຍບໍ່ໄດ້ເຫັນລາວນອນຢູ່ໃສ. ບໍ່ແມ່ນວ່າແມ່ນອນຢູ່ໃສບາດນີ້? ຂ້ອຍໄປໂຮງງານ. ຮ້ອນແຮງ ຮ້ອນໂພດຮ້ອນໂພ ພີ່ນ້ອງເອີຍເນາະ ບໍ່ມີພັດລົມ. ປ້າເນາະ ໃບໄມ້ບໍ່ຕີງເລີຍມື້ນີ້ເນາະ. ໜ້ານີ້ຮ້ອນເປັນຫຍັງເນາະ. ມື້ວານນີ້ກະລົງນ້ຳເຊ ພີ່ນ້ອງເນາະ ລົງຫາປູຫາປາ ແຕ່ວ່າໄດ້ບໍ່ຫຼາຍເນາະ. ຫາຢູ່ຫາກິນມື້ວານນີ້ເນາະ ແບບວ່າໄປທຳມະຊາດມື້ວານ ພໍ່ນ້ອງໄຊເນາະ. ເອົາເນາະ ກະເລື່ອງຂອງນ້ອງໃຈດີເນາະ ກະ FC ກະໃຫ້ຄວາມສົນໃຈຫຼາຍເນາະ ເລື່ອງຢາກໃຫ້ນ້ອງເພິ່ນມີເຮືອນມີຊານເນາະ ຢາກໃຫ້ນ້ອງເພິ່ນມີເຮືອນມີຊານ ແລ້ວກະແບບວ່າແລກໆເນາະ ແລກໆນີ້ກະຄື FC ເພິ່ນຕິດຕາມນີ້ ຕິດຕາມຈາກນ້ອງໃຈດີເນາະ ແຕ່ວ່າທາງນ້ອງໃຈດີນີ້ຍັງບໍ່ເຫັນວ່າໄດ້ຫຍັງ ພີ່ນ້ອງເອີຍເນາະ. ແຕ່ວ່າທາງນ້ອງແຕງກິ່ງ ມີຜູ້ໃຫຍ່ຊ່ວຍເຫຼືອເນາະ ເຫັນ FC ເພິ່ນກໍຄອມເມັນເຂົ້າມາຢູ່ເນາະ ເລື່ອງນີ້ ວ່າເປັນຫຍັງທາງນ້ອງໃຈດີ ເປັນເຄສແລກໆເນາະ ທີ່ວ່າ YouTube ຕິດຕາມຖ່າຍເນາະ ແຕ່ຄືບໍ່ໄດ້ໃຫ້ການຮັບຄວາມຊ່ວຍເຫຼືອເນາະ. ເອົາ ອັນນີ້ກະມັນຈັກວ່າບຸນຊິວ່າຈັ່ງໃດ ພີ່ນ້ອງເນາະ. ອັນ ຄືສຳລັບນ້ອງແຕງກິ່ງນີ້ກໍມີທັງພໍ່ທັງແມ່ຄົບເນາະ ຄື FC ເພິ່ນວ່າແຫຼະ ແຕ່ວ່າກະມັນເປັນຈຸດປະສົງຂອງທາງຜູ້ໃຫຍ່ເພິ່ນເນາະ ເພິ່ນຢາກຊ່ວຍທາງດ້ານນັ້ນເນາະ. ເພາະວ່າເຮົາບໍ່ແມ່ນເງິນເຮົາເດ້ ພີ່ນ້ອງເອີຍເນາະ. ທາງເຮົາບໍ່ສາມາດທີ່ຈະເອົາເງິນທີ່ຜູ້ໃຫຍ່ເພິ່ນເຈາະຈົງມາຊ່ອຍຜູ້ນີ້ ແລ້ວເຮົາຊິມາແບ່ງຊ່ອຍຜູ້ນີ້ ແລ້ວເຮົາຊິມາໄປຊ່ອຍອີກເຂດນີ້ບໍ່ໄດ້ເນາະ ນອກຈາກທາງເພິ່ນບອກ ພີ່ນ້ອງເອີຍເນາະ. ທາງຜູ້ໃຫຍ່ເພິ່ນເຈາະຈົງມາ ພີ່ນ້ອງເອີຍເນາະ ສຳລັບເຂດນ້ອງແຕງກິ່ງ ເພິ່ນກະ ເພິ່ນຢາກຊ່ວຍເນາະ. ເພາະວ່າບ່າວບຸນອ່ານເບິ່ງຄອມເມັນກໍເຫັນຫຼາຍຢູ່ເດ້ເນາະ ວ່າທາງນ້ອງໃຈດີນີ້ເປັນເຄສແລກເນາະ ທີ່ວ່າເຮົາຕິດຕາມຕັ້ງແຕ່ແລກໆເນາະ ແຕ່ບໍ່ໄດ້ຮັບການຊ່ວຍເຫຼືອນະ ພີ່ນ້ອງເນາະ. ກະອັນນີ້ກະຄືຮູ້ນະ ພີ່ນ້ອງເນາະ ທາງຜູ້ໃຫຍ່ໃຈດີເພິ່ນ ແລ້ວແຕ່ເພິ່ນຢາກຊ່ວຍເນາະ ເຮົາບັງຄັບບໍ່ໄດ້ ພີ່ນ້ອງ ເລື່ອງນີ້ເນາະ ເຮົາບໍ່ບັງຄັບໃຜເນາະ. ເອົາ ກ່ອນອື່ນ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັນມື້ນີ້ກໍຢູ່ຮົ່ມຕົ້ນໝາກມ່ວງ ພີ່ນ້ອງເອີຍ ຮ້ອນແດດແຮງເນາະ. ເອົາ ເປັນຈັ່ງໃດມື້ນີ້ທາງນ້ອງໃຈດີເຮົາເນາະ ກັບມາຈາກໂຮງຮ່ຳໂຮງຮຽນແລ້ວນະ ເປັນຈັ່ງໃດແມ່ລາວ ສະຫຼຸບໄດ້ນອນຢູ່ເຮືອນຫຼັງຮ້າງນ້ອຍໆເກົ່າໆແລ້ວບໍ່ ພີ່ນ້ອງເອີຍ? ເພາະວ່າແນມເຫັນລາວຢູ່ພຸ້ນເນາະ ຢູ່ເຮືອນນ້ອຍໆເກົ່າໆແລ້ວ. ເອົາ ດຽວຈັ່ງໃດກະເອີ້ນນ້ອງໃຈດີມາພີ້ກ່ອນ ນັ່ງຢູ່ຮົ່ມເຢັນໆພີ້ກ່ອນ ພີ່ນ້ອງເນາະ. ໄປ ເນາະ ມາພີ້ ມານັ່ງເຢັນໆພີ້ ມັນຈັ່ງສະບາຍເນາະ. ນັ່ງຮົ່ມພີ້ເນາະ. ໃຫ້ອັນວ່າທາງນ້ອງແຕງກິ່ງເພິ່ນເອົາສາດມາມື້ກີ້ນີ້ ພີ່ນ້ອງເອີຍເນາະ ມານັ່ງຮົ່ມເຢັນໆຈັກບາດນີ້ເນາະ. ຈັກປູຖືກທາງບໍ່ບຸນີ້ ຖືກບໍ່ລະ? ຖືກຢູ່ບໍ່? ຖືກເນາະ. ເອົາ ນັ່ງກ່ອນ ພີ່ນ້ອງເອີຍ ມັນຈັ່ງເຢັນໆແດ່ເນາະ. ໃສ ຊິບໍ່ປີນທ້ອງຊະບໍ່ນີ້ ພີ່ນ້ອງເອີຍເນາະ. ເອົາ ຖອດເກີບເຕັງເອົາເນາະ ເນາະ ມັນຈັ່ງບໍ່ລົ້ມເນາະ. ຖອດເກີບເຕັງເອົາກ່ອນ ພີ່ນ້ອງເອີຍ. ນີ້ໆ ໄດ້ແລ້ວເນາະ ໄດ້ແລ້ວເນາະ ໄດ້ແລ້ວບາດນີ້. ໂອ້ຍ ຮ້ອນອີ່ຫຼີພີ່ນ້ອງເອີຍ ຮ້ອນແຮງ ຮ້ອນແຮງ. ເອົ້າ ໂອ້ ຫາກໍມາແຕ່ໂຮງຮຽນບໍ່? ໄປບໍ່? ມາແຕ່ກິນເຂົ້າ. ຮະ? ເມືອແຕ່ໂຮງຮຽນນະ ຕົ້ມເຝີ. ຕົ້ມເຝີ ຕົ້ມເຝີຫຼືຕົ້ມໝີ່? ຕົ້ມໝີ່. ເອົ້າ ເອົ້າ ຕົ້ມເຝີນະ. ເຝີອັນໃດ? ໂຕອັນບໍ່ຈັນມາໃຫ້ບໍ່? ໃຜມາໃຫ້? ແບບໃດ? ໂອ້ ແຕ່ດົນແລ້ວ. ມັນເປັນແບບໃດ? ອ້າວ ເຝີອັນ ມັນເປັນອັນມີບັກພິກນຳບໍ່? ເປັນເສັ້ນຂາວໆບໍ່? ໂອ້ ໂດຍ. ເສັ້ນຂາວໆບໍ່? ໂດຍ. ໃຜມາໃຫ້? ແຕ່ດົນແລ້ວ. ແຕ່ດົນແລ້ວ. ໂອ້ ຊ່ຳວ່າໃຜມາໃຫ້ເນາະ. ແດດຊ່ຳພີ່ນ້ອງເອີຍ. ລົມແບບບໍ່ມີເລີຍ ງຽບເລີຍມື້ນີ້ເນາະ ງຽບແບບສະຫງັດເລີຍມື້ນີ້. ຕອນແລງບໍ່ໄດ້ໄປໂຮງຮຽນ. ບໍ່ໄດ້ໄປອີກເລີຍ. ວານນີ້ໄປບໍ່? ໄປ ໄປຖ້າຄູເມື່ອຍພຸ້ນ. ຮະ? ແບບຄູມາຢູ່ຈັ່ງໜ້ອຍນະ ຄູມາແຕ່ຄູມາອັນນັ້ນນະ ຄູ ຕອນແລກກໍບໍ່ໄດ້ຮຽນ. ບໍ່? ຄູວ່າຊິມາຢູ່ນີ້ ຄູມາ 2-3 ໂມງພຸ້ນ. ໂດຍ ໂດຍ. ຄູວ່າ ເປັນຈັ່ງໃດ? ແມ່ເຈົ້າລາວໄດ້ມາຢູ່ພີ້ບໍ່ ຫຼືວ່າຈັ່ງໃດ? ໂດຍ. ຮະ? ໂດຍ. ນັ້ນນະ ຜູ້ເອື້ອຍນ້ອງຂອງພໍ່ຂ້ອຍວ່າ ຢູ່ລອງ ຢູ່ນີ້ກ່ອນ ແຕ່ວ່າຢູ່ນັ້ນນະ ຢູ່ນັ້ນນະ ລາວຢ້ານ ແມ່ຂ້ອຍຢ້ານຢູ່ຜູ້ດຽວ. ເມືອພຸ້ນຫັ້ນບໍ່? ນ້ຳກໍບໍ່ມີ ຫຍັງກໍບໍ່ມີແລ້ວຢູ່ນັ້ນນະ. ແລ້ວຄືນນີ້ອັນລາວນອນຢູ່ພີ້ລະຫວາ? ໂດຍ. ລາວນອນຢູ່ໃສຊະ? ນອນຢູ່ອັນເຮືອນນັ້ນບໍ່? ເຮືອນ ນອນເຮືອນສາລາ ນອນເຮືອນນີ້ ຫຼືວ່ານອນເຮືອນຮ້າງອັນເກົ່າແລ້ວນີ້? ໂດຍ. ຮະ? ຂ້ອຍຍັງບໍ່ຮູ້ ຂ້ອຍບໍ່ໄດ້ເຫັນນະ ນອນຢູ່ໃສ. ບໍ່ ມັນວ່າແມ່ນອນຢູ່ໃສບາດນີ້? ອ້າວ ຂ້ອຍໄປໂຮງງານແລ້ວ. ໂດຍ ໂດຍ. ກໍຄືພໍ່ເຈົ້ານັ້ນໄປເຮັດວຽກເນາະ? ໂດຍ. ແຕ່ວ່າແມ່ເຈົ້ານີ້ບໍ່ຮູ້ວ່າຊິນອນເຮືອນນີ້ ຫຼືວ່ານອນ ແຕ່ວ່າລາວມາປະຈຳຊີ້ ລາວໜ້າຈະນອນເຮືອນຮ້າງເກົ່າແລ້ວເດ້ເນາະ? ໂດຍ. ລາວນັ່ງຢູ່ເຮືອນເນາະ ເຮືອນເຊ ເຮືອນຮ້າງຫຼັງເກົ່າລາວແຫຼະພີ່ນ້ອງເນາະ. ເຮືອນໃໝ່ກໍຍັງບໍ່ມີພີ່ນ້ອງເນາະ. ລາວມານີ້ນະ ບໍ່ມີໃຜເອົານ້ອງ ແລະ ອັນນັ້ນນ້ຳກໍບໍ່ມີເລີຍ. ລາວຢູ່ຜູ້ດຽວ ລາວຢ້ານຄືກັນ. ມັນຍາກນຳນ້ຳເນາະ. ໂດຍ. ແລ້ວກໍລາວຊິໄປໃສ ຊິໄປຫາຢູ່ຫາກິນກໍບໍ່ມີຜູ້ເອົານ້ອງແດ່. ໂດຍ. ກໍມາພີ້ ເວລາຊິໄປເບິ່ງມັນ ຫຼືວ່າໄປຫາຢູ່ຫາກິນກໍຍັງວ່າໃຫ້ໃຜເອົາກໍໄດ້ເນາະ. ໂດຍ. ເອົາແທນ ຝາກໄວ້ນຳແມ່ຕູ້ກໍໄດ້ຊີ້ເນາະ. ໂດຍ. ຝາກໄວ້ນຳແມ່ເຖົ້າເນາະ ຖືວ່າພໍໄດ້ຊ່ອຍກັນ ຢູ່ພຸ້ນມັນບໍ່ມີໃຜຊ່ອຍເດ້. ໂດຍ. ແຕ່ວ່າອັນເພິ່ນ ອັນນັ້ນຍັງບໍ່ຮູ້ບໍ່ວ່າເພິ່ນກິນໝູມື້ໃດ? ບໍ່ຮູ້ຄືກັນ. ບໍ່ຮູ້ບໍ່? ບໍ່ຮູ້ວ່າມື້ໃດເນາະ ເພາະວ່າເພິ່ນຫາກໍມາມື້ວານນີ້ເນາະ. ໂດຍ. ຫາກໍມາວ່າມື້ວານນີ້. ເຂົາມາມື້ວານນີ້ ເຂົາໃຫ້ແມ່ເຂົາຢູ່ນີ້ກ່ອນ. ໃຫ້ຢູ່ກ່ອນ ແຕ່ວ່າຍັງບໍ່ທັນໄດ້ວ່າຈັ່ງໃດເນາະ. ເລື່ອງໝູໝາກາໄກ່ເຈົ້າ. ເລື່ອງວ່າຈັ່ງໃດຍັງບໍ່ທັນໄດ້ວ່າ ພີ່ນ້ອງເອີຍເນາະ. ຄືວ່າໄດ້ມານີ້ຕ້ອງກິນນ້ຳສາບານ ຄືເພິ່ນເວົ້ານະ ພີ່ນ້ອງເອີຍເນາະ. ອັນນີ້ກໍແລ້ວແຕ່ຄວາມເຊື່ອແຫຼະ ພີ່ນ້ອງເອີຍເນາະ. ຄວາມເຊື່ອແຕ່ລະສະຖານທີ່ເນາະ ມັນບໍ່ຄືກັນເນາະ. ໂດຍ. ຄຳວ່າກິນນ້ຳສາບານນີ້ພີ່ນ້ອງ ແຕ່ວ່າມັນກໍມີແຕ່ພໍ່ແຕ່ແມ່ພຸ້ນແຫຼະພີ່ນ້ອງ ຕັ້ງແຕ່ຄົນຄາວແຕ່ກີ້ເນາະ ເຮົາກໍເຄີຍໄດ້ຍິນຢູ່ເນາະ ຢູ່ບ້ານ ແຕ່ຄົນຄາວແຕ່ກີ້ພຸ້ນນະ. ແຕ່ວ່າສະໄໝນີ້ກໍບໍ່ຄ່ອຍໄດ້ຍິນເນາະ ເພາະວ່າບໍ່ຄ່ອຍມີຄົນໄດ້ກິນແລ້ວນະ ຄຳວ່າກິນນ້ຳສາບານເນາະ. ແຕ່ວ່າທາງນີ້ຍັງມີຢູ່ ກິນນ້ຳສາບານລ້າງຕົນລ້າງໂຕເພິ່ນວ່າເນາະ. ເອົາເນາະ ທາງນັ້ນກະເພິ່ນມຸງຫຼັງຄາແລ້ວເດ້ເນາະ ເຮືອນຈິດເຮືອນຈິງໆເນາະ. ທາງນີ້ ບໍ່ມີເຮືອນເນາະ ທາງໃຈດີນີ້. ຄຳວ່າມີກໍຕັ້ງໝ່ອງນັ້ນບໍ່? ໂອ້ຍ ໝ່ອງອັນຫຼຸດນັ້ນຕິ? ຕັ້ງໄດ້ບໍ່ຫຍັງ? ບໍ່ຮູ້ຄືກັນ. ຕັ້ງໄດ້ ໄດ້ບໍ່? ແຕ່ມັນນ້ອຍພຸ້ນເນາະ. ຮະ? ຕັ້ງໄດ້ເນາະ ມັນຕິດແຄມທາງ. ຄຳຕັ້ງຢູ່ແຄມທາງອີ່ຫຼີກະຢ້ານເພິ່ນຂະຫຍາຍທາງເຂົ້າໄປ ເພິ່ນຫຼຸດຖິ້ມເດ້. ມັນຕິດໂພດເນາະ. ຕິດທາງໂພດເນາະ. ນີ້ປຸກຢູ່ພີ້ກໍໄດ້ ຖ້າມີເງິນເນາະ. ບໍ່ອຶດດອກໝ່ອງປຸກເນາະ ຕິດແຕ່ບໍ່ມີເງິນເນາະ ບໍ່ມີເງິນອັນນ່າປຸກ. ກໍຄືຖ້າວ່າມີເຮືອນມີຊານກະຢູ່ໄດ້ຢູ່ກັບພໍ່ກັບແມ່ ກໍແຕ່ວ່າຄຳວ່າເພິ່ນຜິດກັນກໍບໍ່ຢາກປານໃດເນາະ. ເພາະວ່າອັນນີ້ພີ່ນ້ອງເນາະ ເພາະວ່າແມ່ກັບພໍ່ລາວນີ້ຊິແບບວ່າບໍ່ຄ່ອຍ ອີ່ຫຍັງ ບໍ່ຄ່ອຍສົມບູນນະ ເວົ້າງ່າຍເນາະ. ດຽວກໍຮ້າຍ ດຽວກໍດີ ດຽວກໍຮ້າຍກໍດີຊີ້ເນາະ ດຽວກໍຮ້າຍ ດຽວກໍດີຊີ້ນະພີ່ນ້ອງ. ມັນກໍເລີຍກາຍເປັນແບບວ່າຄອບຄົວລາວນີ້ກໍເປັນແບບວ່າບໍ່ສົມບູນເນາະ ບໍ່ສົມບູນແບບ ເພາະວ່າສາມມື້ດີສີ່ມື້ໄຂ້ນະ ຄືເພິ່ນວ່ານະ. ຖ້າວ່າຄືປຸກເຮືອນປຸກຊານຢູ່ນຳກັນ ແບບວ່າຢູ່ທັງພໍ່ທັງແມ່ທັງລູກຢູ່ນຳກັນໄດ້ ແບບຄືຄອບຄົວອື່ນມັນກໍຊິໂອເຄພີ່ນ້ອງເອີຍເນາະ ຊິຢູ່ນຳກັນແບບມີຄວາມສຸກຢູ່ດອກ. ແຕ່ວ່ານີ້ທາງນ້ອງໃຈດີກໍບໍ່ມີຄວາມຜູກພັນກັບພໍ່ເນາະ ຖ້າຢູ່ນຳກັນກໍບໍ່ຖືກກັນຊີ້ນະເນາະ. ຢູ່ໄດ້ຢູ່ນຳຄາວເນາະ ຈະໃຫ້ຢູ່ແບບນັ້ນກໍຢູ່ບໍ່ໄດ້ເນາະ. ເພາະວ່າມັນບໍ່ມີຄວາມຜູກພັນແລ້ວເນາະ ບໍ່ໄດ້ລ້ຽງ ເວົ້າຍາກເນາະ. ວານນີ້ລາວກໍມາເນາະ ວານນີ້ ວານນີ້ມາ. ມາຢູ່ ມາແລ້ວກໍ ແຕ່ວ່າຄືນນີ້ບໍ່ຮູ້ວ່ານອນພີ້ຫຼືບໍ່ຕິ ບໍ່ຮູ້ເລີຍນະນີ້ ຮູ້ບໍ່? ຫຶ? ນອນລະນອນຢູ່ ລາວເຮັດງານ. ຫຶ? ນອນຢູ່ ລາວເຮັດງານ. ນອນຢູ່ບ່ອນເຮັດງານ? ບໍ່ຮູ້ຄືກັນ ຂ້ອຍບໍ່ຮູ້ລາວເມືອຕອນໃດ. ໂດຍ. ຖ້າລາວກັບຢູ່ນີ້ບໍ່ມີລົດເດ້. ລາວບໍ່ໄດ້ມີລົດບໍ່ ລາວໄປ? ບໍ່ມີ. ບໍ່ມີລົດຂັບເນາະ ກໍຕ້ອງນອນຢູ່ພຸ້ນເລີຍ. ໂດຍ ໂດຍ. ໂອ້ຍ ເບິ່ງເອົາຂະໜົມໃຫ້ອີ່ຫຼ້າຫຍ້ຳໃຫ້ກິນກ່ອນພີ່ນ້ອງເອີຍ. ຮ້ອນອີ່ຫຼີ. ເອົາ ນັ່ງຫຍ້ຳຂະໜົມກ່ອນ. ເອົາ ຂອບໃຈ ບໍ່ຄົນຫຼໍ່ ຊິໄດ້ຕຸ້ຍໆຂຶ້ນເນາະ. ນ້ຳໜັກເລີ່ມຕຸ້ຍຂຶ້ນແລ້ວເດ້ນີ້ເນາະ ກິນຫຼາຍໂລເຕີບ. ຕັ້ງແຕ່ແລກໆກະນ້ອຍກວ່ານີ້ ມັນນີ້ໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວເນາະ. ມາປີໜ້ານີ້ມີຜົວແລ້ວປີໜ້ານີ້ເນາະ. ໂອ້ ໂອ້ ວ່າຊັ້ນເນາະ ຍັງນ້ອຍຢູ່ເນາະ 12 ແລ້ວເນາະ 12 ປາຍໆ ເດັກນ້ອຍເນາະ. ເພາະວ່າແມ່ເມືອກໍເຫງົາໆງອຍໆ ລາວກໍໄດ້ ແຕ່ວ່າແມ່ມາກໍຄືວ່າໜ້າຊື່ນຕາບານແດ່ເນາະ. ເພາະວ່າແຕ່ກ່ອນລາວກໍຢູ່ກັບແມ່ເດ້ ແມ່ລ້ຽງເນາະ. ພໍ່ແມ່ເມືອນ້ອຍນີ້ ລ້ຽງໄປໃສຊັ້ນນີ້ ຄືງຽບໆ ຢູ່ເຮືອນບໍ່? ອາກາດມັນຮ້ອນພີ່ນ້ອງ. ໂອ້ ເຫື່ອໄຫຼລຶດໆ ໝວກກັນນັອກກໍບໍ່ໄດ້ໃສ່ ຂີ່ລົດຈັກມາກໍໄດ້. ໃສ່ໝວກກັນນັອກແຮ່ງຂີ່ລົດຍາກ. ມັນແບບວ່າໝວກກັນນັອກອັນມັນລາຍຫັ້ນນະພີ່ນ້ອງ ມັນລາຍເນາະ ກໍເລີຍແບບວ່າຂີ່ບໍ່ເຫັນຮຸ່ງ ມັນລາຍ. ໃສ່ໝວກກັນນັອກອັນນີ້ມັນເກົ່າເລີຍເນາະ. ລ້ວກະອັນວ່າອັນນັ້ນມັນນະ ມັນຢາກຫຼຸດລົງ ອັນຫຍັງ ອັນໂຟມນ້ຳມັນນະ ຟອງນ້ຳມັນນະ ໂອ້ຍ ເລີຍບໍ່ໃສ່ເນາະ. ຮ້ອນເດີພີ່ນ້ອງ ກັບເພິ່ນເຮັດທາງຂີ້ຝຸ່ນ ວ້າໂທ້ ອຸ້ຍ ບົ້ງເຮີ້ຍ ນີ້ ເຮີ້ຍ ບົ້ງເດ້ເນາະ ອຸ້ຍ ແມ່ນບໍ່? ບົ້ງ ເຂົາແລ່ນໄວເລີຍ. ເນາະ ບ່າວຍາວ ເພິ່ນໂທ ກິນເຂົ້າແລ້ວນີ້ ຮັບສາຍບ່າວຍາວກ່ອນ. ຮາໂລ ໂດຍ ສະບາຍດີ ຢູ່ແນວນ້ອງໃຈດີນີ້ແຫຼະເນາະ. ຍັງ ກິນເຂົ້າບໍ່? ໂອ້ ໂດຍ ໂອເຄ ຈັກໜ່ອຍເດີ. ເພິ່ນເຮັດໄກ່ໃຕ້ນ້ຳ ພີ່ນ້ອງເອີຍ ທາງບ່າວຍາວເນາະ ຢູ່ເຮືອນພຸ້ນ ໄກ່ໃຕ້ນ້ຳ. ໄກ່ໃຕ້ນ້ຳ. ແຕ່ກ່ອນເຮົາບໍ່ໄດ້ວ່າໄກ່ໃຕ້ນ້ຳ ໄກ່ໃຕ້ນ້ຳ. ຮະ? ໄກ່ໃຕ້ນ້ຳ. ໄກ່ໃຕ້ນ້ຳ ໄກ່ນີ້ມັນຢູ່ພື້ນນ້ຳ. ອ້າວ ເຄີຍກິນບໍ່? ບໍ່. ໄກ່ນີ້ ເຈົ້າ ໝໍ້ໜຶ້ງເຂົ້າອັນນີ້ ໝໍ້ໜຶ້ງເຂົ້າ ເພິ່ນເອົາໄກ່ລົງຫັ້ນ ແລ້ວເພິ່ນເອົານ້ຳຢູ່ເທິງ ເອົານ້ຳຢູ່ເທິງໝໍ້ໜຶ້ງ ນ້ຳຢູ່ເທິງໝໍ້ໜຶ້ງ ແລ້ວເພິ່ນເອີ້ນວ່າໄກ່ໃຕ້ນ້ຳເນາະ. ບໍ່ຮູ້. ບ່າວກໍບໍ່ຮູ້ ບ່າວບໍ່ເຄີຍເຮັດເນາະ ບໍ່ເຄີຍເຮັດຈັກເທື່ອເນາະ ໄກ່ໃຕ້ນ້ຳ ຈັກເພິ່ນເຮັດແນວໃດ ຍັງບໍ່ເຄີຍອັນນ່າເບິ່ງຈັກເທື່ອ ໃສ່ຫຍັງແດ່ ແຕ່ວ່າໝູ່ເຮັດກິນກໍແຊບເນາະ. ຄືນນີ້ກໍກິນ ນ້ອງເພີ່ມເຮັດ ມື້ນີ້ບ່າວຍາວເຮັດອີກ ມື້ນີ້ເນາະ ສົງໄສແຊບອີ່ຫຼີ ປ່ຽນກັນເຮັດຢູ່. ເອົາ ຈັກໜ່ອຍພຸ້ນແຫຼະ ຈັ່ງຊິເມືອເນາະ ຮ້ອນແດດຊ້ຳ. ທາງນ້ອງເພີ່ມກະມາຈ່າຍຄ່າສົງຄ່າສ້າງເຮືອນເຕັງກິງຢູ່ພີ່ນ້ອງເນາະ 20 ປາຍລ້ານແລ້ວກໍໄດ້ ເບິດຫຼາຍເດ້ພີ່ນ້ອງເນາະ ເບິດຄ່າສ້າງ 19 ລ້ານເນາະ ຄ່າອຸປະກອນອີກບັດນີ້ ເຮືອນຫຼັງໃຫຍ່ແດ່ເນາະ ມັນເປັນໂຄງເຫຼັກແດ່ ແພງແດ່ພີ່ນ້ອງເນາະ ກັບຊ່າງຫວຽດນີ້ກໍແພງຢູ່ ຊ່າງຫວຽດ ຄ່າຈ້າງຫວຽດ ແຕ່ມັນຈຳເປັນເດ້ ມັນບໍ່ມີຟືນມີໄຟເນາະ ເຮັດຢ່າງຊ່າງກໍຫາຍາກເດ້ເນາະ. ຮ້ອນເດີ ຮ້ອນຢູ່ພີ້ນະເນາະ. ຮ້ອນແຮງ ຮ້ອນແຮງ ນັ່ງທາງພຸ້ນພີ່ນ້ອງເອີຍ ຢູ່ຮົ່ມຕົ້ນມ່ວງ ຕົ້ນໃຜຕົ້ນມັນ. ສັກຢ່າງ ຮະ ວ່າແຕ່ກິນຫົວ. ເມືອກິນເຂົ້າເດີ ບ່າວຍາວເຮັດໄກ່ໃຕ້ນ້ຳແລ້ວແລ້ວເນາະ. ສົງໄສມີທັງອ້າຍຫຍັງຈັກຢ່າງແຫຼະລາວວ່າເນາະ ໃຫ້ຊື້ໄກ່ເຮັດສູ່ກັນກິນວ່າ ໄດ້ຍິນລາວວ່າເນາະ ຊື້ໄກ່ຈາກພໍ່ຕະກີ້ເນາະ. ເມື່ອຍບໍ່? ເມື່ອຍ. ຫຶ? ບໍ່ໄດ້ເມື່ອຍ ບໍ່ໄດ້ເມື່ອຍ ບໍ່ໄດ້ໄປໃສເນາະ. ວານນີ້ນະ ບ່າວໄປຫາປານັ້ນ ລົງນ້ຳເດ້ວານ ລົງມຸດເລິກຈ້ຳມື້ວານນີ້ນະ. ຂ້ອຍເຫັນນ້ອງຊາຍ. ຮະ? ຂ້ອຍເຫັນນ້ອງຊາຍນີ້ ບັດນີ້ວ່າຊິຍ່າງ. ນີ້ໆໆ ລົງນ້ຳມື້ວານ. ໂອ້ ເບິ່ງ ລົງນ້ຳມຸດ ໂອ້ ບໍ່ໄດ້ລົງນ້ຳແຕ່ເຫິງແລ້ວ ອ້າໂທ້ ພີ່ນ້ອງເອີຍເນາະ. ຮູ້ສຶກວ່າກັ້ນໃຈບໍ່ ກັ້ນຫາຍໃຈບໍ່ໄດ້ ເຮົາບໍ່ໄດ້ມຸດນ້ຳແຕ່ເຫິງເດ້ ປອດມັນບໍ່ໃຫຍ່. ຢູ່ໃສກໍຮ້ອນພີ່ນ້ອງເອີຍ ຊ່ວງນີ້ເນາະ ຈັກໜ່ອຍກໍບຸນໃຫຍ່ແລ້ວ. ທາງບ່າວຈັນເນາະ ກໍມາ ບ່າວອາຈານລາວ ຮ້ອນນະ. ສະ ບາຍດີເດີ. ໂດຍ ສະບາຍດີ. ເດ້ງແຕ່ໂທລະສັບບໍ່ເດ້ງອອກເນາະ. ໄປຖ່າຍເດ້ງອອກຂອງຂ້ອຍ. ມັນຮ້ອນເນາະ ມັນຮ້ອນນະ ໂທລະສັບມັນຢາກເດ້ງ. ປ້າຈັນ ປ້າຈັນຄົນຫຼໍ່. ເອົ້າ ປ້າຈັນຄົນຫຼໍ່ ມາພີ້. ມີຂະໜົມ ເຈຈັນ ເຈຈັນນະ ເຮົາຊື່ເຈຈັນນະ. ເຈຈັນ. ເຈຈັນ ເຈຈັນ. ເຈຈັນຄົນຫຼໍ່. ເຈເດ້ ເຈເດ້ ເຈຈັນ ເຈຈັນ ນະ. ໂອ້ ມີແຕ່ຢາກນອນນະພີ່ນ້ອງເອີຍ ມັນປູສາດແບບນີ້ເນາະ ຮົ່ມມ່ວງຊິ ມັນໄປໃສບໍ່ໄດ້ເດ້ ມັນຮ້ອນເນາະ. ລົງເຊວານນີ້ນັ້ນ ພໍດີ 3 ໂມງ ເກືອບ 4 ໂມງເນາະ ເພື່ອໄປຮອດ ລົງໄປໝົດລິບ ໝົດລິບເນາະ. ຄຳວ່າເອົາໂທລະສັບມຸດໄດ້ລົງ ກໍຊິເອົາມຸດລົງແລ້ວ ມື້ວານນີ້ພີ່ນ້ອງເອີຍເນາະ. ມຸດອັນນະຫາປາເນາະ. ເມືອມື້ນີ້ບໍ່ອາຈານ? ເມືອມື້ນີ້ເນາະ. ເມືອມື້ນີ້ໄດ້ ເມືອເອົາລົດກ່ອນ. ເມືອເອົາລົດບໍ່? ສະຫຼັບປັບປ່ຽນກັນບໍ່? ປັບປ່ຽນກັນ ຫຼືວ່າຄົນລະຄັນຄືເກົ່າ? ຄົນລະຄັນແຫຼະເນາະ ສະດວກສະບາຍ. ໃຜຊິແລ່ນໄປໃສກໍສະບາຍ ຄັນດຽວມັນບັດ ເຮົາຊິໄປຫັ້ນໄປນີ້ມັນກໍຍາກໆ. ຊ່ວງນີ້ກໍທຳໃຈແດ່ແຫຼະ ລົດໃຫຍ່ ນ້ຳມັນແພງ. ຂຶ້ນອີກແລ້ວບໍ່ມື້ນີ້? ໂອ້ ລິດເທົ່າໃດມື້ນີ້? 50. 50 ແລ້ວ. ໂຕ ເຂົ້າອ່ອນເລີຍບັດ. ເຮັດຈັ່ງໃດບາດນີ້ພີ່ນ້ອງເອີຍ? ໃຄແນ່ແຕ່ເດີນທາງບໍ່ຄ່ອຍແຖວ ຈາກບ້ານປານໃດ ຈາກບ້ານໝ່ອງເຮົາຢູ່. ອັນນີ້ກວ່ານີ້ຮຽບຮ້ອຍ. ບໍ່ຢາກຮອດອັນນ່າ ບ່ອນເຮົາຖ່າຍ. ເວົ້າພີ່ນ້ອງເອີຍເນາະ ນ້ຳມັນລິດ 50 ແລ້ວມື້ນີ້ ປ້າ ມັນບໍ່ໄດ້ມີວ່າມື້ວ່າຊິລົງນະ ມີແຕ່ມື້ຂຶ້ນຢ່າງດຽວເນາະ ບໍ່ໄດ້ມີມື້ວ່າຊິຖອຍເດ້ ມຸ່ງໜ້າຂຶ້ນຢ່າງດຽວ ເລື່ອງນ້ຳມັນ. ໂອ້ຍ ຍອມນະພີ່ນ້ອງ ເຂົ້າອ່ອນເລີຍແບບ ລະບ່າວກິນສົ້ມ ໃຫ້ລູກມີເຮັດສົ້ມ. ເຮີ້ຍ ສົ້ມມາໃສ? ຫາເງິນມາໄດ້ກະໄປກັບນ້ຳມັນນະ ເອົາມາຫາເງິນມາໄດ້ກະໄປເລີຍເນາະ ເພາະວ່າມັນ ນ້ຳມັນມັນແພງ ແພງກວ່າອັນຫາອີກວ່າຕິ ຫາມື້ໜຶ່ງລ້ານສອງສາມແສນຍັງຍາກເນາະ ບັດອັນວ່າອັນເຕີມນ້ຳມັນລິດໜຶ່ງ 50 ແສນໜຶ່ງໄດ້ 2 ລິດເນາະ ຊິແລ່ນໄປໃສໄດ້ພີ່ນ້ອງເອີຍ. ແລ່ນໄປຕືດໆ ໜ້ອຍໜຶ່ງກໍເບິດແລ້ວເນາະ ເຕີມລ້ານໜຶ່ງຊິຮອດບ້ານບໍ່ບາດນີ້. ເຕີມນ້ຳມັນລ້ານໜຶ່ງຍັງເມືອຮອດບ້ານ ບໍ່ຮອດບ້ານຢູ່ເນາະ. ເອົາເນາະ ກະນັ່ງນີ້ແຫຼະພີ່ນ້ອງເນາະ ໃຈດີມື້ນີ້ຖາມເລື່ອງລາວກ່ຽວກັບແມ່ລາວເນາະ ກະອະທິບາຍໃຫ້ FC ຟັງແດ່ເນາະ ທີ່ວ່າເຮົາປະເນາະ ບໍ່ໄດ້ປະເດີພີ່ນ້ອງເນາະ ເພາະວ່າມັນກະແລ້ວແຕ່ວາດສະໜາເນາະ ວາດສະໜາແບບນີ້ກະໄດ້ເນາະ ທາງເຮົາກໍຢາກໄດ້ຄືກັນ ແຕ່ວ່າມັນກະຄືຮູ້ນະພີ່ນ້ອງເນາະ ເສດຖະກິດຄືມື້ນີ້ກະທາງໃດກະຍາກນະພີ່ນ້ອງເນາະ ສົງຄາມໂລກເກີດຕອນນີ້ກະເນາະ ອີ່ຫຍັງກະແພງເນາະ ຈັກໃຜຊິຊ່ອຍໃຜເນາະ ຕ່າງຄົນຕ່າງເອົາຕົວລອດນະພີ່ນ້ອງ. ແຕ່ວ່າບໍ່ບຸນເລີ່ມຊິບໍ່ລອດແລ້ວພີ່ນ້ອງເອີຍ ນ້ຳມັນພຸ່ງສູງໆປານນີ້ ເລີ່ມຊິບໍ່ຢາກໄປໃສແລ້ວ ຄັນຢູ່ເຮືອນກໍແຮ່ງຕາຍບາດເນາະ ແຮ່ງບໍ່ມີຊິກິນເນາະ ນົມລູກກໍແຮ່ງຊິບໍ່ມີ ເມືອນີ້ກໍເມືອຊື້ນົມໃຫ້ລູກແດ່ພີ່ນ້ອງເອີຍເນາະ. ລະບ່າວເມືອມື້ນີ້? ຍັງ ລະບ່າວຍັງບໍ່ເມືອເນາະ ຢູ່ອີກກ່ອນຈັກ ຖ້າມື້ໃດລະບ່າວເມືອນະ ນ້ອງຊິຂຸດມັນ. ໂດຍ ມື້ໃດອັນຊິເມືອກ່ອນ ຄືມື້ນີ້ຊິເມືອເນາະ ເຮົາຂຸດໄວ້ລ່ວງໜ້າມື້ໜຶ່ງເນາະ ຕຽມຂອງໄວ້ ຍັງບໍ່ໄດ້ເມືອ ພໍດີລະ ໝູ່ຄູ່ເມືອກ່ອນເນາະ ແຕ່ວ່າເມືອນຳຫຼັງ ສະຫຼັບປັບປ່ຽນກັນເນາະ. ອັນນີ້ກໍມາເຂົ້າ 10 ມື້ເລີຍເຈົ້າ ມາຕັ້ງແຕ່ວັນທີ 14 ເນາະ ມື້ນີ້ 14 15 16 17 19 20 21 22 23 ເນາະ ມື້ນີ້ 23 ບໍ່? ມື້ວານນີ້ 23. ມື້ນີ້ຕິ 23 10 ມື້ 10 ມື້ນີ້ເນາະ. ໄປຊະເນາະ ມີແຕ່ເມືອຫາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ ທາງບ່າວຍາວຖ້າຢູ່. ບໍ່ໄດ້ໄປໂຮງຮຽນເນາະ. ເອົາ ດຽວບາງເທື່ອມີໂຄງການເດ້ພີ່ນ້ອງເນາະ ມື້ແລງຫາຢູ່ຫາກິນຈັກມື້ແລງເນາະ. ບໍ່ໄດ້ໄປໂຮງຮຽນເດ້ ພາໄປຫາໜໍ່ໄມ້ໜໍ່ມັນເດ້ນີ້ ນ້ອງເຈຈັນເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາເດີ ພົບເຈີກັນໃໝ່ພີ່ນ້ອງເນາະ. ເອົາ ຈັ່ງໃດກະສູ້ໆຕໍ່ໄປພີ່ນ້ອງເນາະ ຮ້ອນຊ້ຳ. ໄປ ສະບາຍດີເດີ ຈະມາເດ້ງກັນເນາະ ຈັກພີ່ນ້ອງເນາະ ໂທລະສັບ ໂອ້ຍ ນອນກ່ອນ ຮ້ອນ ແນ່ ເດ້ງອອກອີ່ຫຼີ.